ຜູ້ດຽວມັນບໍ່ຄັກປານໃດ. ອັນ ຖາມເບິ່ງນະບໍ່ ເລື່ອງດິນເລື່ອງດອນ. ສະບາຍດີພີ່ນ້ອງເຮົານີ້ ນົບມື ນົບມື. ເລື່ອງຖາມເດ້ ວ່າຖາມແລ້ວຫາກເຂົາບໍ່ຂາຍ ບໍ່ມີໃຜຂາຍ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພົບເຈີກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ເພີ່ມເຕີມມານັ່ງໝ່ອງເກົ່າໝ່ອງເດີມອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນ ພໍ່ແມ່ພີ່ນ້ອງເນາະ ດ້ວຍຄວາມເຄົາລົບ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພໍ່ແມ່ພີ່ນ້ອງເອີຍ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແນດບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ເພີ່ມເຕີມໃນມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ ໂດຍມື້ນີ້ກະບ່າວແນດໄດ້ໄປເບິ່ງຄລິບຂອງອ້າຍຕຽວທອງເພິ່ນ ພໍ່ແມ່ພີ່ນ້ອງເອີຍ ກະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຟັງອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຈັ່ງໃດບ່າວແນດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ ພໍ່ແມ່ພີ່ນ້ອງເອີຍເນາະ ທີ່ໄດ້ເອົາຄລິບຂອງອ້າຍເພິ່ນມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ກ່ອນໄປຮັບ ໄປເບິ່ງໄປຊົມຄລິບຂອງອ້າຍເພິ່ນ ເລື່ອງລາວຂອງນ້ອງສາລີເພິ່ນ ພໍ່ແມ່ພີ່ນ້ອງເອີຍ ກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍເພິ່ນ ເລື່ອງລາວທີ່ໄປທີ່ມາຂອງນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ເປັນຫຍັງພໍ່ແມ່ຈຶ່ງປະນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ ເລື່ອງລາວມັນເປັນຈັ່ງໃດ ພໍ່ແມ່ພີ່ນ້ອງເອີຍເນາະ. ໂດຍດຽວໄປເບິ່ງໄປຮັບໄປຊົມໃນຄລິບຂອງອ້າຍບ່າວຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ບ່າວແນດກະ ກ່ອນໄປຮັບໄປຊົມ ພໍ່ແມ່ພີ່ນ້ອງເອີຍ ກະຝາກພໍ່ແມ່ພີ່ນ້ອງ FC ທຸກໆທ່ານ ພໍ່ແມ່ພີ່ນ້ອງເອີຍເນາະ ຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວແນດໄດ້ເຮັດຄລິບຕໍ່ໄປນີ້ເດີ ພີ່ນ້ອງເອີຍເນາະ. ຝາກກົດຕິດຕາມ ເພື່ອໃຫ້ບ່າວແນດນີ້ມີກຳລັງໃຈເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ບ່າວແນດກະ ກ່ອນຊິໄປຮັບໄປຊົມຄລິບຂອງອ້າຍເພິ່ນກະ ບ່າວແນດກະຂໍອະນຸຍາດທາງອ້າຍຕຽງທອງເພິ່ນເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຫາກເພິ່ນໄດ້ເບິ່ງໄດ້ຊົມໃນຄລິບນີ້ກະ ຈັ່ງໃດກະຂໍອະນຸຍາດເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ຄືເຫັນແບບບ່າວແນດກະເບິ່ງແຕ່ໃນຄລິບຂອງອ້າຍຕຽງທອງເພິ່ນນີ້ ທາງອ້າຍເພິ່ນນີ້ໄປຫານາຍບ້ານວ່າຊັ້ນ ພໍ່ແມ່ພີ່ນ້ອງເອີຍ ໄປຫານາຍບ້ານ ແລະ ໃຫ້ນາຍບ້ານນີ້ເລົ່າເລື່ອງລາວລາຍລະອຽດຂອງນ້ອງເພິ່ນຫັ້ນແຫຼະ ທີ່ໄປທີ່ມາຂອງນ້ອງເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ເລື່ອງລາວມັນເປັນຈັ່ງໃດ ດຽວໄປຮັບໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເນາະ ໂດຍ ນີ້ພີ່ນ້ອງ ເນາະ ໄປໄດ້ບໍ່ນີ້? ໄດ້ຢູ່ດອກເນາະ ໄປທາງນັ້ນ. ໂອເຄ ພີ່ນ້ອງເອີຍ ບາດນີ້ຄືເຮົາມານຳໝູ່ນີ້ແຫຼະ ໝູ່ເຮົາກະເປັນຢູທູບເບີ ຫຼາຍຄົນກະຕ່າງພາມາຖ່າຍທຳ ເອົາເຂົ້າຕົ້ມຂະໜົມມາແຈກເດັກນ້ອຍນຳໝູ່ບ້ານນີ້ຫຍັງນີ້ແຫຼະ. ກໍເລີຍໄປເຫັນຄອບຄົວໜຶ່ງທີ່ວ່າ ມາພີ້ກໍໄດ້ ມາເຖາະ ອັນນ່າ ບ່າວເຈັບ ບ່າວ ພໍ່ເຖົ້າລາວ ລາວທີ່ຊິຮູ້ຈັກດີເນາະ ອັນນ່າ ຊື່ນ້ອງອາລີນັ້ນນະ ສາລີນະ ເພິ່ນກໍທຸກຍາກອີ່ຫຼີບໍ່? ເຮົາຢາກຖາມເຂົາເຈົ້າ ລາວບໍ່ມີທີ່ດິນທີ່ດອນອີ່ຫຼີບໍ່? ອັນນີ້ ຈະຖາມຈາກປາກນາຍບ້ານນະ. ສາລີກັນນີ້ມາແຈວໃນຄຸກ ຕໍ່ເລື່ອງເລີຍຕາ ເທົ່າໃດ ດິນເສຍເນາະ. ລ້ານຫ້າ. ເພິ່ນກໍທຸກຍາກອີ່ຫຼີບໍ່? ພວກນັ້ນຫັ້ນນະ ມັນເປັນຄອບຄົວຫຼາຍຄົນ ແລ້ວກໍລູກມາປະພໍ່ແມ່ເພິ່ນລ້ຽງຫັ້ນນະ ມັນລະລ້ຽງບໍ່ກຸ້ມຫັ້ນນະ ໝາຍ. ໂອ້ ແມ່ຂອງນ້ອງສາລີຫັ້ນ. ແມ່ນ. ເອົາຜົວຫຼາຍຄົນ? ບໍ່ແມ່ນ ໂຕສາລີເອງຫັ້ນ. ໂຕສາລີເອງ. ວ່າສາລີຍັງນ້ອຍ ສາລີອີກໜ້ອຍ. ສາລີ 14 ປີແມ່. ຄິດວ່າແມ່ ແມ່ ແມ່ຊື່ແກ້ວ ແກ້ວ ແມ່. ໂຕຜູ້ແມ່ຫັ້ນເອົາຫຼາຍຜົວ? ຫຼາຍຜົວ. ເອີ ເອົາປະ ເອົາປະ ພໍດີເອົາລູກນະ ຄວາມໝາຍວ່ານຳຜູ້ໜຶ່ງໄປຜູ້ໜຶ່ງລູກຫັ້ນນະ. ເອີ ເວົ້າງ່າຍຄືໄປມີຜົວຄົນນີ້ກໍໄດ້ລູກຄົນໜຶ່ງ ຫຼື ສອງຄົນ ແລ້ວກໍເອົາມາໄວ້ນຳພໍ່ນຳແມ່. ແມ່ນ. ແລ້ວກໍໄປມີຄົນໃໝ່ອີກ. ແມ່ນ. ແລ້ວກໍເອົາມາໄວ້ ແລ້ວກໍໄປໃໝ່ອີກ. ແມ່ນ ເປັນແນວນັ້ນ. ໂອ້ ອໍ ສະແດງວ່ານ້ອງອັນສາລີຜູ້ເອື້ອຍກັບນ້ອງຄົນນັ້ນກໍບໍ່ແມ່ນ ສອງຄົນທີ່ແມ່ນລູກຝາແຝດ. ແມ່ນ ລູກຝາແຝດ. ລູກຝາແຝດ. ເອີ ກໍຈັກວ່າຫາແນວໃດບໍ່ຮູ້ ບ້ານເມືອງບໍ່ຮູ້. ແຕ່ວ່າຕົ້ນພໍ່ແມ່ ແມ່ນ ແມ່ນ ແມ່ເປັນຜູ້ລ້ຽງ. ແລ້ວບັດນີ້ເຮົາມາເຫັນພາບຢູ່ຫັ້ນແລ້ວ ມັນທັງນ້ອງທັງອີ່ຫຍັງແຊວແຊວຢູ່ ຈັກຊິກິນຫຍັງ ບາດນີ້ພໍ່ເຖົ້າເພິ່ນກໍເຖົ້າແລ້ວໂດດ. ແມ່ນ. ເຮົາວ່າໂດດ ກໍຊື້ເຂົ້າຊື້ນ້ຳໄປໃຫ້ເພິ່ນແລ້ວ ແລ້ວ ເລື່ອງກິນເລື່ອງຢາກກໍມີນີ້ແລ້ວ ແຕ່ວ່າບັດນີ້ແຫຼະ ລາວບອກວ່າດິນດອນຕອນຫຍ້າໝ່ອງລາວຢູ່ນັ້ນກໍອາໄສຢູ່ນຳດິນຂອງເຂົາບໍ? ແມ່ນ ແມ່ນ ນຳດິນພີ່ນ້ອງເພິ່ນ. ເອີ ພີ່ນ້ອງເອີຍ ບັດນີ້ແຫຼະ ທາງແຕ່ເຮົາ ຄວາມຄິດໃນເຮົານັ້ນ ເຮົາ ທາງແຕ່ເຮົານະ ຕອນນີ້ນະ ມີເງິນຢູ່ປະມານ 13 ລ້ານ. ໂດຍ. ແຕ່ຢາກຖາມນາຍບ້ານວ່າ ພໍຊິມີໝ່ອງໃດບໍ່ ເພິ່ນຈະຂາຍໃນລາຄາປະມານ 10 ປາຍລ້ານ ໃນດິນແຖວໃນບ້ານນີ້ ພໍໄດ້ປຸກດົມເຮືອນໃຫ້ລາວຫັ້ນ. ສ່ຳເຮືອນ ສ່ຳເຮືອນນ້ອຍໆ ສ່ຳເຮືອນຫຼັງໜຶ່ງນີ້ນະ ບໍ່ໄດ້ຢາກໄດ້ກວ້າງດອກ ແຕ່ວ່າພໍໄດ້ເຮືອນໄດ້ຫ້ອງນ້ຳຕິດ ແມ່ນເຮືອນຄົວຫຍັງໄດ້ກະ. ດຽວນີ້ບໍ່ມີດອກດິນ ຄັນຊິເວົ້າລາຄາດິນດຽວນີ້ມັນບໍ່ມີແຫຼະ ແຕ່ວ່າຄັນວ່າອັນນັ້ນກໍແມ່ນປູກແຖວນັ້ນຫັ້ນແຫຼະເນາະ ມັນດິນພີ່ນ້ອງກໍແມ່ນ ແຕ່ວ່າພີ່ນ້ອງເພິ່ນກໍ ລາວກໍອາໄສພີ່ນ້ອງ ກໍຍ້ອນມີພີ່ນ້ອງແລ້ວລາວຈຶ່ງສາມາດຢູ່ຫັ້ນ. ມັນກໍແຖວນັ້ນແຫຼະ. ບໍ່ ເພາະວ່າເຮົາຖາມແຖວນັ້ນກໍຄ້າຍໆວ່າເພິ່ນບໍ່ໃຫ້ເດ້. ເພິ່ນບໍ່ໃຫ້ ເພິ່ນບໍ່ໃຫ້ ຄວາມໝາຍມັນນະ. ຄັນແມ່ເຖົ້າເສຍແຍກຍ້າຍ. ຫຼືວ່າເຮົາກໍບໍ່ຮູ້ ບາງເທື່ອເພິ່ນກໍມີຫຼາຍຄົນ ພີ່ນ້ອງເຂົາເຈົ້າມີດິນຫຍັງນະ ໃຫ້ລາວຖາມຫາແດ່ດິນ ຫຼືວ່າລາວມີເງື່ອນໄຂບໍ່ ບ່ອນຈະຫາບ່ອນຊິປູກຫັ້ນນະ. ບໍ່ ມັນແບບວ່າ ຂໍແຕ່ວ່າມັນເປັນກຳມະສິດຂອງລາວເອງນະ ໃຫ້ມັນບໍ່ຕ້ອງໄປອາໄສຢູ່ດິນຄົນອື່ນແຫຼະ ບໍ່ຕ້ອງມີໃຜໄລ່ລາວນະ. ບໍ່ ດິນຄົນອື່ນກໍຢ່າ ຄັນວ່າດິນພີ່ນ້ອງນະ ຄັນພີ່ນ້ອງເຂົາເຈົ້າໃຫ້ ໂດຍ ໂດຍ ເປັນຫຍັງ ໂດຍ ໂດຍ. ອັນນີ້ພໍ່ບ້ານກໍບໍ່ຈັກຊິຊອກຄືກັນນະ ດິນດຽວນີ້. ແມ່ນ ມັນຄືເຮົາຢາກຖາມເພື່ອວ່ານາຍບ້ານ ພໍ່ບ້ານຮູ້ນະ ພໍ່ບ້ານຈັກວ່າມັນຈະມີບ່ອນນັ້ນບ່ອນນີ້ ເຂົາຢາກໃຫ້ຂາຍໜ້ອຍໜຶ່ງ ຫຼືອີ່ຫຍັງປະມານນີ້ນະ ເຮົາກໍເລີຍຖາມ ເພາະວ່າເຈົ້າເປັນພໍ່ບ້ານເດ້ນະ ເພື່ອວ່າມັນຮູ້. ເອີ ກໍບໍ່ທັນໄດ້ຖາມ. ແມ່ນ ຈະປຶກສາຫາລືກັນ. ເທົ່າໃດກໍອົງໜຶ່ງ? ປະມານ 13 14 ລ້ານຊະ ລາວໆນີ້ແຫຼະ ປະມານນີ້. ແລ້ວວ່າມັນດິນກໍບໍ່ໄດ້ວ່າຮິມທາງຮິມຫຍັງດອກ ຢູ່ໃສກໍໄດ້ທີ່ວ່າພໍໄດ້ປຸກເຮືອນໃຫ້ລາວຫັ້ນນະ ພໍໄດ້ວ່າ ພໍໃຫ້ມັນເປັນຂອງລາວເອງ ບໍ່ຕ້ອງໄປອາໄສຄົນອື່ນຢູ່ ແລ້ວບັດເຂົາຢາກໄລ່ມາກໍໄລ່ ແບບວ່າບໍ່ຖືກບໍ່ຕ້ອງ ບໍ່ພໍໃຈກັນແລ້ວກໍໄລ່ໄປຊີ້ນະ. ເພາະວ່າອັນຜູ້ນ້ອງແມ່ເຖົ້າລາວມື້ວານນີ້ນະ ເຮົາຄຸຍກັບລາວຫັ້ນ ລາວວ່າຕອນນັ້ນນະ ເອື້ອຍລາວຍັງຢູ່ນີ້ ແມ່ເດັກນ້ອຍຫັ້ນແຫຼະເນາະ ແມ່ເຖົ້າຫັ້ນນະ ຢາກຢູ່ກໍຢູ່ໂລດ ແຕ່ວ່າພໍສົມມຸດເວົ້າ ຂໍໂທດນຳ ແມ່ເຖົ້າເພິ່ນເສຍ ເພິ່ນຕາຍນະ ເດັກລູກຫຼານຢາກໄປໃສກໍໄປ ບໍ່ໃຫ້ຢູ່ຫັ້ນວ່າຊັ້ນນະ. ເຮົາວ່າມັນກໍບໍ່ຄັກປານໃດເດ້ ອີ່ຕົນເຂົາເດ້ ເຮັດແບບນັ້ນນະ. ຄືຊິແມ່ນນະ. ເຮົາກໍເລີຍວ່າຢາກ ຄຳວ່າພໍນັ້ນມີກໍຊ່ຳໝ່ອງຄືຄົວຫຍັງອ້ອມໄວ້ຊ່ຳນີ້ ນີ້ແລ້ວກໍຊື້ໃຫ້ລາວຊະ ຄຳວ່າພໍມັນມີນະ ບໍ່ໄດ້ ກໍໄດ້ ແມ່ນ ກໍຕ່າງຊ່ອຍກັນຫັ້ນແຫຼະ ກໍຈະຊ່ອຍເພິ່ນ ກໍໄດ້ເຮັດໄດ້ ອີ່ຕົນ ເພາະວ່າລູກກໍແຊວ ແຊວບັດນ້ອງກໍຫຼາຍ ບັດນີ້ກໍມີແຕ່ໝໍຜູ້ໝໍສາລີຫັ້ນ ອາຍຸ 14 ປີຫັ້ນ ທີ່ວ່າໄປຮັບຈ້າງນັ້ນນີ້ ມາລ້ຽງນ້ອງລ້ຽງຫຍັງຫັ້ນນະ ນ້ອງກໍເຮັດບໍ່ໄດ້ ພໍ່ເຖົ້າແມ່ເຖົ້າກໍເຖົ້າແລ້ວ ກໍເລີຍອີ່ຕົນ. ຄືວ່າແມ່ສາລີຫັ້ນນະ ມັນເປັນ ເຂົາເຈົ້າຕິດໜີ້ທະນາຄານປະມານ 10 ລ້ານ ທະນາຄານ ທະນາຄານໄປເນາະ ກໍເລີຍບໍ່ໄດ້ຊຳລະສະສາງກັບຜົວ ຈັກແມ່ນໃຜຜູ້ຮັບເນາະ. ສອງຜົວເມຍຮັບນຳກັນບໍ່ ຫຼືວ່າກັບແມ່ເຖົ້າ ຜູ້ເຖົ້າບໍ່ ຫຼືແນວໃດຫັ້ນນະ. ແຕ່ວ່າດິນນັ້ນ ເງິນດັ່ງກ່າວ ດຽວນີ້ກະບໍ່ຈັກແມ່ນຜູ້ໃດຊິຊຳລະ ແລະຊິຫາເງື່ອນໄຂ ເຂົາເຈົ້າມີມູນອີ່ຫຍັງກໍບໍ່ມີນະ. ແຕ່ວ່າຊ່ວງນັ້ນກໍລູກເຂີຍເພິ່ນມາຢູ່ຫັ້ນນະ ເຂົາເຈົ້າກໍກູ້ຢືມ. ຕອນນີ້ ແມ່ນ ມີຂໍ້ມູນໃໝ່ມາອີກແລ້ວພີ່ນ້ອງ ຕິດໜີ້ທະນາຄານອີກ. ໂອ້ ຈັກປີແລ້ວ? ປະມານ 3 ປີແລ້ວ. ແຕ່ວ່າຜູ້ພໍ່ກັບແມ່ເພິ່ນພຸ້ນເອົາ ແຕ່ຍັງບໍ່ຮູ້ວ່າໃຜເປັນຄົນເອົາບໍ່? ໂອ້ ມີລາຍຊື່ຫັ້ນ ແກ້ວກັບຈຽມຫັ້ນ ຜົວເມຍເພິ່ນ ພໍ່ກັບແມ່ຫັ້ນ ພໍ່ກັບແມ່ເດັກນ້ອຍນະ. ແມ່ນໆ ພໍດີບັດປະກັນລະ ບໍ່ຈັກ ຈັກໃຜຊິເປັນຄົນຮັບ. ຈັກໃຜເປັນຜູ້ຮັບບັດນີ້. ແມ່ກໍບໍ່ຢູ່ ຄັນຊິເວົ້ານຳພໍ່ເຖົ້າ ແມ່ເຖົ້າເພິ່ນກໍຢ້ານວ່າເຮົາບໍ່ຮູ້ ເພາະວ່າຊ່ວງນັ້ນເຂົາຢູ່ນຳກັນ. ເຂົາເຈົ້າຢູ່ນຳກັນ ແລ້ວກໍເຂົາເຈົ້າຢືມທະນາຄານມັນປ່ອຍຄ່າອັນນັ້ນສິນເຊື່ອ ຜູກມັນເດ້ ຄ່າຜູກມັນ ແຕ່ວ່າມັນກໍຜູກມັນກໍໄດ້ຢູ່ ແຕ່ວ່າມັນບໍ່ຮອດສັນຍາ ບໍ່ທັນໄດ້ກາຍສັນຍາຊຳລະເນາະ. ກໍເລີຍເປັນແນວນັ້ນ. ເປັນຫຍັງຄ້າງເປັນໜີ້ໄປຢູ່ 10 ລ້ານຕອນນີ້ ຈັກຊິໃຜຊິເປັນຄົນເສຍນະເນາະ. ຜູ້ລະຫວ່າງຜົວກັບເມຍຫັ້ນ ຖ້າຊິໂຍນໃສ່ພໍ່ເຖົ້າແມ່ເຖົ້າ ມັນກໍບໍ່ແມ່ນແນວອີກແລ້ວບາດ ທາງ ເພາະບໍ່ໄດ້ມີລາຍຊື່ລາຍອື່ນເດ້ຫັ້ນ. ລູກກໍບໍ່ໄດ້ ບໍ່ມີ ມີແຕ່ສອງຜົວເມຍ. ເຮົາກໍຊິຈັກຊິເຮັດແນວໃດບັດນີ້ ອັນເປັນເມຍໄປລະເນາະ ໄປຮັບຜູ້ບ່າວ ມີຜູ້ບ່າວໂທ ເອົາຜົວໃໝ່ອີກນະ. ຊິໄດ້ບໍ່ໄດ້ວ່າກໍມາອີກລູກ ຕອນນີ້ ແມ່ນເຮົາໄປຮັບຈ້າງ. ແຕ່ຕາມລູກລາວເວົ້າ ລາວວ່າໄປເຮັດງານ. ໂອ້ຍ ບໍ່ແມ່ນນະ ເຮົາໄດ້ຍິນເດີເຂົາເວົ້ານະ ມັນມີຜູ້ບ່າວເພິ່ນໂທມາ ຈົນມື້ນັ້ນລູກເພິ່ນລຳຂຶ້ນລົດນະ ລູກສອດທາງດຶງແມ່ນະ ຄິດຮອດແມ່ ບໍ່ໃຫ້ໄປເດ້ລູກ ຄິດຮອດແມ່ ແມ່ກໍວ່າແນວໃດ ວາສະໜາຕົວເອງມັນເປັນແນວນີ້ລະ ຕັດສິນໄປ. ໂອ້ ສະແດງວ່ານີ້ປະຖິ້ມປະລູກແບບນັ້ນ. ເຮົາກໍຈົນຢາກໄຫ້ຕົ້ນລູກ ຄືເປັນແນວນີ້ເນາະ. ນີ້ຄືຕົວ ຄືວ່າໄປຮັບຈ້າງ ບໍ່ແມ່ນ ລາຍລະອຽດເຮົາກໍບໍ່ໝັ້ນໃຈ. ຄ້າຍຄືແມ່ນ້ອງບຸນທະວີນະເນາະ. ແຕ່ເຈົ້າກໍເຄີຍພໍຮູ້ຢູ່ບໍ່ວ່າລາວໄດ້ຝາກເງິນຝາກຄຳໃຫ້ລູກ? ບໍ່ ລາວໄປວັງວຽງ. ອໍ ບໍ່ທັນໄດ້ເງິນດອກ ຊິແມ່ນໄປບໍ່ທັນເຖິງເດືອນບໍ່ ເດືອນນັ້ນ ກໍບໍ່ຮູ້ເນາະ ວ່າເຂົາກໍມີນະ ເພິ່ນວ່າຊິເວົ້າເລື່ອງເຊື້ອສາຍ ເຂົາເຈົ້າກໍມີເນາະ ເພິ່ນວ່າເຂົາກໍບໍ່ກ່ຽວນຳເຮົາດອກ. ຊັ້ນມີແຕ່ວ່າແນວນັ້ນແຫຼະພີ່ນ້ອງເອີຍ ທາງເຮົາກໍຈະແຈ້ງນາຍບ້ານໄວ້ ເພາະວ່າບາງເທື່ອກໍຢາກຊ່ອຍເດັກນ້ອຍຫັ້ນແຫຼະ ອ້າຍ ເຮົາກໍອີ່ຕົນເດັກນ້ອຍຫັ້ນນະ ຄືພໍ່ແມ່ເພິ່ນຊິເປັນແນວໃດກໍຢ່າເພິ່ນລະ ກໍຄືເວົ້າຫັ້ນແຫຼະ ຊ່ອຍບໍ່ໄດ້ດອກພໍ່ແມ່ ເຮົາເຫັນເດັກນ້ອຍ ເຮົາກໍອີ່ຕົນເດັກນ້ອຍ ເດັກນ້ອຍບໍ່ຈັກຫຍັງເດ້ ພໍ່ແມ່ຊິເປັນແນວໃດເຮົາກໍບໍ່ຈັກນຳເດ້ເດັກນ້ອຍ ຫາກໍເກີດມານະບໍ່ຮູ້ຫຍັງນຳພໍ່ແມ່ ມີແຕ່ເຮົາກໍຊິຫາທາງຊ່ອຍເບິ່ງສ່ຳທີ່ຊ່ອຍໄດ້ນະ. ເຮົາກໍມີຕິດທຸລະ. ໂດຍ ໂອເຄ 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 ກັບມັນ ທາງຍາຍກໍຝາກແຈ້ງທາງອັນນັ້ນໄປຫ້ອງການອີ່ຫຍັງໄປແດ່ເດີ ຢ້ານວ່າທາງກຸ່ມທາງຫຍັງລະແຈ້ງເພິ່ນຂຶ້ນໄປແດ່ ອັນທີ່ເຮົາໄປຫາເພິ່ນບໍ່ເຫັນເມື່ອກີ້ນີ້ເນາະ ບອກເພິ່ນຢ້ານເພິ່ນແຕກຕື່ນຫັ້ນນະ ຢ້ານວ່າ ຫຼືວ່າລົດເຂົ້າມາຫຍັງນັ້ນນີ້ ກະແຈ້ງໄວ້ເພື່ອຄວາມລະບຽບຮຽບຮ້ອຍ. ຄັນມີຫຍັງສະພາບເຂົາກໍຊິເຫັນ ເຂົາຊິຮູ້ຢູ່ດອກ ຊຸມໃໝ່ຊຸມມື້. ແມ່ນໆ ແຕ່ວ່າໄປຖືກຕ້ອງ ຫາຊ່ອຍເຫຼືອຫຍັງຕ່າງໆນະ. ແມ່ນ ເພາະເຮົາບໍ່ໄດ້ມີຫຍັງ ບໍ່ມີພິດບໍ່ມີໄພ ມີແຕ່ຢາກຊ່ອຍຢ່າງດຽວ ເຮົາເຮັດແບບນີ້ມາຕະຫຼອດ. ໂດຍ ຢູ່ດີມີແຮງ ໂດຍ ຂອບໃຈຫຼາຍໆ ອ້າຍ ໄປ ໂດຍ ໄປຊັ້ນເຮົາລຸຍຕໍ່ບາດນີ້ ພີ່ນ້ອງເອີຍ ກໍໄດ້ຮັບຮູ້ທາງນາຍບ້ານເພິ່ນເພີ່ມເຕີມ ກ່ຽວເລື່ອງທີ່ເລື່ອງທາງນີ້ ກ່ຽວເລື່ອງແມ່ ຂອງນ້ອງສາລີນຳພີ່ນ້ອງ. ແຕ່ກະແນວໃດກະຢ່າດອກເນາະ ແຕ່ໂຕນັ້ນກະເຮົາກະແລ້ວແຕ່ເພິ່ນ ພໍ່ແມ່ເພິ່ນເຮັດແນວໃດກະຢ່າ ແຕ່ວ່າຈຸດປະສົງເຮົາຢາກຊ່ອຍນັ້ນ ຄືຢາກຊ່ອຍເດັກນ້ອຍນີ້ ໃຫ້ເດັກນ້ອຍມັນໄດ້ໄຕ່ໂຕນ ແລະ ກຳພ້າເລີຍນະຕອນນີ້ນະ. ບາງຄົນຖາມມາວ່າ ເພິ່ນບໍ່ເຂົ້າໃຈ ເພິ່ນຄິດວ່າກຳພ້າພໍ່ກຳພ້າແມ່ ຄິດວ່າພໍ່ແມ່ຕາຍເບິດ ບໍ່ແມ່ນພີ່ນ້ອງ. ພໍ່ກໍແຍກທາງ ແມ່ກໍໄປທາງໃຜທາງມັນຫັ້ນນະ. ມັນກໍສ່ຳວ່າກຳພ້າ ແລ້ວປະລູກໄວ້ນຳຜູ້ເຖົ້າແມ່ເຖົ້າ ບັດນີ້ກໍທີ່ຢູ່ອາໄສກໍບໍ່ມີ ແລະ ເລື່ອງທີ່ດິນກໍ ທາງຕອນນີ້ກໍຜູ້ໃຫຍ່ເພິ່ນມີງົບໃຫ້ 10 ກວ່າລ້ານໜ້ອຍໆເນາະ ບ່າວນົງເນາະ ພີ່ນ້ອງເອີຍ. ແຕ່ວ່າປະມານ 20,000 ບາດ 20,000 ໜ້ອຍໆຊະ ພີ່ນ້ອງເອີຍ 22,000 23,000 ປະມານນີ້. ແຕ່ວ່າລາວວ່າມັນບໍ່ຢາກມີແລ້ວ ດິນມັນແພງນະ ລະດັບ 4-5 ໝື່ນກໍອາດຈະມີ ພີ່ນ້ອງກໍຟັງເບິ່ງເນາະ. ເຮົາກໍຈັ່ງຊິຊອກຫາກັນອີກຕໍ່ໄປ ລາງເທື່ອກໍຊິໄປຄຸຍກັບພໍ່ເຖົ້າແມ່ເຖົ້ານ້ອງສາລີຫັ້ນວ່າ ເພິ່ນຊິຂໍນຳພີ່ນຳນ້ອງ ຫຼືພີ່ນ້ອງເພິ່ນພໍບິແບ່ງໃຫ້ໄດ້ບໍ່ ຫຼືວ່າຈັ່ງໃດ ເຮົາກໍຈັ່ງຄຸຍກັນອີກເທື່ອໜຶ່ງເນາະ. ອັນນີ້ກໍໄດ້ຄຸຍກັບນາຍບ້ານເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ໄປພຸ້ນບາດນີ້ພີ່ນ້ອງເອີຍ ມາແຈ້ງນາຍບ້ານເພິ່ນຮຽບຮ້ອຍແລ້ວກໍໄປຕໍ່ເນາະ. ໄປ ບໍ່ເຈັບບໍ່ປວດ ບໍ່ເຈັບບໍ່ປວດ ບໍ່ເຈັບນະ FC ບໍ່ເຈັບບໍ່ FC ບໍ່ຕັ້ງບໍ່ຕັ້ງ ມາພີ່ນ້ອງເອີຍ ມາຕໍ່ເຮືອນນ້ອງອາລີ ສາລີ. ໝາກກາເຟບໍ່ນີ້ນະ? ໂອ້ ກຳລັງຊິຂຶ້ນເດ້ເນາະ ກາເຟກໍຕິດໝໍ້ຕິດໄປແລ້ວ ກາເຟເຕ້ຍ ແລ້ວກໍນີ້ສູງປານໃດ. ສາລີ ສາລີ. ປາໂທ ເບິ່ງດູເພິ່ນກິນເຂົ້າກິນນ້ຳຈັກ. ສົດໃສມື້ນີ້ເນາະ ປະເສື້ອຢູ່ຫັ້ນ ພຸ້ນນະ ຊິໃສ ສາຍສາລີ. ເວີຍ ໂອເຄ ຄືງາມແທ້ມື້ນີ້. ໂອ້ ພຸ້ນແລ້ວ ຊິໄປຕະຫຼາດເດ້. ສະບາຍດີ ສະບາຍດີພີ່ນ້ອງແດ່. ໂດຍ ສະບາຍດີ. ແຕ່ງຕົວຊິໄປໃສມື້ນີ້? ຮະ? ໄປນຳອ້າຍ. ຊິໄປໃສ? ໄປຕະຫຼາດ ຕະຫຼາດ. ໄປຕະຫຼາດຫຍັງ? ໄປຕະຫຼາດ ຕະຫຼາດ ຕະຫຼາດ ຕະຫຼາດຫຍັງເນາະ? ທ່າແຕງ. ເຄີຍໄປຢູ່ບໍ່? ບໍ່ ບໍ່ເຄີຍຈັກເທື່ອນີ້. ພີ່ນ້ອງເອີຍ ຊິເປັນຈັ່ງໃດເດເນາະ. ບໍ່ເຄີຍໄປຈັກເທື່ອແມ່ນບໍ່? ແມ່ນ. ດີໃຈຢູ່ບໍ່? ຕື່ນເຕັ້ນຢູ່ບໍ່ຕອນນີ້? ດີໃຈ ຕື່ນເຕັ້ນ. ບໍ່ໃສ່ຮອດເສື້ອຮອດຜ້າຊະ. ພີ່ນ້ອງ ເຈົ້າຢາກໄດ້ຫຍັງ ສົມມຸດວ່າຂ້ອຍພາໄປ? ພີ່ຫັນໜ້າເບິ່ງກ້ອງໄປເດີລູກ. ອາກາດຄືນ້ອງເດີມບໍ່? ເຈົ້າຄິດວ່າຖ້າຂ້ອຍພາໄປປຶບນີ້ ເຈົ້າຊິຊື້ຫຍັງສິ່ງແລກ? ແນວກິນນະ ແນວກິນໜຶ່ງ ເອົາແນວກິນກ່ອນ. ຜັກ ຜັກ ຜັກຫຍັງ? ຜັກກາດ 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 ຜັກກາດດີໆ. ມັນແຊບບໍ່ຜັກກາດນະ? ແຊບ. ໂອ້ຍເນາະ ພີ່ນ້ອງເອີຍ ມັກຄືກັນ. ເວົ້າເລື່ອງບໍ່ແມ່ນຊີ້ນ ບໍ່ແມ່ນຫຍັງ ແມ່ນຜັກກາດເນາະ ຄືກັນ. ບໍ່? ແມ່ນ ມັກຜັກກາດສຸດ. ໂອເຄ ພີ່ນ້ອງເອີຍເນາະ ບໍ່ເຄີຍໄປຈັກເທື່ອຕິ? ແມ່ນ. ນອກຈາກຜັກກາດແລ້ວຊື້ຫຍັງອີກ? ຮະ? ບໍ່ ແນວເຈົ້າຢາກໄດ້ນະ ແນວເຈົ້າຢາກໄດ້ໃນຊີວິດເຈົ້ານີ້ ຕ້ອງມີແນວຢາກໄດ້ນະ. ສົມມຸດວ່າເຈົ້າຢາກໄດ້ຢູ່ ແຕ່ວ່າບໍ່ເຄີຍເຂົ້າໃນເມືອງຈັກເທື່ອ ແລ້ວຍັງບໍ່ມີໂອກາດຊື້ນະ ກ່ຽວກັບຕົນໂຕເຈົ້າແມ່ນຫຍັງ? ສິ້ນ ສິ້ນ. ອໍ ເຈົ້າຢາກໄດ້ໄປເຮັດຫຍັງສິ້ນ? ອວຍໜ້າມາເບິ່ງກ້ອງເພິ່ນ. ໄປໃສ່ເຂົ້າວັດບໍ່? ແມ່ນ. ມີວັດບໍ່ໃສ່ຢູ່ພີ້ກະ? ມີຢູ່ນຳກັນ. ມີຢູ່ບໍ່? ວັດ ອໍ ວັດນຳກັນ. ອໍ ເຈົ້າກໍໄປຢູ່ບໍ່ລະ? ໄປນຳໝູ່. ດີ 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 ເຂົ້າວັດເຂົ້າວານີ້ ລະບ່າວສະໜັບສະໜູນ. ດີ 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 ຈະໄດ້ສິ້ນ. ແມ່ນ. ນັ້ນຄືເຊືອກບໍ່? ແມ່ນ. ເຈົ້າເມົາລົດຢູ່ບໍ່? ບໍ່ ບໍ່ເຄີຍຂີ່. ບໍ່ເຄີຍຂີ່ຈັກເທື່ອແມ່ນບໍ່? ແມ່ນ. ແລ້ວກັນບາດນີ້ ຖ້າເມົາແລ້ວນັ່ງກົ້ນມັນເດີ ນັ່ງຫົວມັນກໍໄດ້ ຈັບເຂົາມັນເທິງເຫັນບໍ່? ໄວ້ຈອກນ້ອງເພິ່ນນະ ພີ່ນ້ອງເນາະ. ເອົ້າ ປະຕູ ແມ່ຕູ້ ມາພີ້ແດ່ຈັກໜ່ອຍ. ດຽວຊິຖາມລາວນັ້ນເລື່ອງດິນ ມັນບໍ່ຄັກປານໃດ. ອັນ ຖາມເບິ່ງນະວ່າເລື່ອງດິນເລື່ອງດອນ. ສະບາຍດີພີ່ນ້ອງເຮົານີ້ ນົບມື ນົບມື. ເລື່ອງຖາມດິນ ລາວຖາມແລ້ວຫາກເຂົາບໍ່ຂາຍ. ບໍ່ມີໃຜຂາຍ. ບໍ່ມີ. ມີແຕ່ ບໍ່ແມ່ນແນວອື່ນ ມີແຕ່ດິນໂຕນີ້ບໍ່ໃຫ້ຮອດ 20 ແມັດ ບ່ອນຕອນ. ບໍ່ໃຫ້ ເອົາ ເພິ່ນຊິຂາຍໃຫ້ ແຕ່ບໍ່ໃຫ້ຮອດ 20 ເພິ່ນ ບອກວ່າ ບອກວ່າ ມີແຕ່ບ່ອນເຮົາເຮັດເຮືອນ ພໍ ເພິ່ນບອກນະບໍ່? ເພິ່ນຄຸຍກັນໃໝ່ແລ້ວ ເວົ້າກັນໃໝ່ແລ້ວ. ແນວນັ້ນ. ບ່ອນອື່ນນະບໍ່ມີ. ບໍ່ມີ. ຈັກແມັດລະເພິ່ນຊິເອົາໃຫ້? ສ່ຳຄືເຮົາຢູ່ໂຕນີ້. ເຈົ້າ ເຮົາຢູ່ລຸ່ມນີ້. ຄານນີ້ລົງໄປລຸ່ມນີ້. ໃຊ່ເຈົ້າຂອງລາວເອີ້ນລາວມາດູຫັ້ນ ລາວເວົ້າໃໝ່ແລ້ວບໍ່? ໂອເຄ ຖືກຕ້ອງກັນຄັກແນ່ແລ້ວ. ໄດ້ເບິ່ງ ໄດ້ຟັງເລື່ອງລາວຂອງນ້ອງເພິ່ນກະເຊິ່ງໃຈພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າພໍ່ແມ່ກະໜີປະພໍ່ແມ່ພີ່ນ້ອງ ຊິວ່າຈັ່ງໃດ ວ່າເນື້ອເທັນແລ້ວກະໜ້າສົງສານນ້ອງເພິ່ນ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ຈັ່ງໃດກະພິຈາລະນານຳກັນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຫາກວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກສົມທົບເງິນສົມທົບຄຳ ຢາກຊົດຊ່ອຍຊື້ດິນໃຫ້ຂອງນ້ອງເພິ່ນເປັນຂອງໂຕເອງ ກະຍິນດີ ພໍ່ແມ່ພີ່ນ້ອງເອີຍເນາະ ຍິນດີຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນເດີ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະຫາກວ່າມີຜູ້ຫຼັກຜູ້ໃຫຍ່ເອັນດູເມດຕາສົງສານນ້ອງເພິ່ນກະເນາະ ເພາະວ່ານ້ອງເພິ່ນກະຢູ່ກັບແມ່ເຖົ້າພໍ່ເຖົ້ານີ້ແຫຼະ ພໍ່ແມ່ພີ່ນ້ອງ ຊິວ່າຈັ່ງໃດ. ນ້ອງເພິ່ນກະຍັງນ້ອຍ ພໍ່ແມ່ພີ່ນ້ອງ ກະກຳລັງເປັນຕາຮັກຕາແພງກະວ່າໄດ້ ພໍ່ແມ່ພີ່ນ້ອງເນາະ. ນ້ອງເພິ່ນກະເນີດເຮັດແລ້ວກະໜ້າສົງສານນ້ອງເພິ່ນ ພໍ່ແມ່ພີ່ນ້ອງເອີຍ. ຄືວ່າຄົນເຮົາເນາະ ພໍ່ແມ່ ບໍ່ມີພໍ່ບໍ່ມີແມ່ເປັນເສົາຫຼັກກະ ມັນກະຍາກ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນກະຍັງນ້ອຍ ຖ້າເພິ່ນໃຫຍ່ເນາະ ວ່າໄຄຢູ່ ພໍ່ແມ່ພີ່ນ້ອງເອີຍ. ເພາະວ່ານ້ອງເພິ່ນໃຫຍ່ ນ້ອງເພິ່ນກະຍັງນ້ອຍຢູ່ ພໍ່ແມ່ພີ່ນ້ອງເອີຍ. ຈັກຊິຫາແນວໃດ ຈັກຊິໄປແບບໃດ ພໍ່ແມ່ພີ່ນ້ອງເອີຍ. ບໍ່ຈັກແນວເຮັດ ບໍ່ຈັກແນວຫາ ພໍ່ແມ່ພີ່ນ້ອງເອີຍເນາະ. ວ່ານ້ອງເພິ່ນຍັງນ້ອຍຢູ່. ຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງ ຢາກສະໝັກນ້ຳລາຍ ປານໃດກະໄດ້ ກືນນ້ຳລາຍ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ. ຫາກວ່າມີຜູ້ຫຼັກຜູ້ໃຫຍ່ເອັນດູເມດຕາສົງສານນ້ອງເພິ່ນກະຕິດຕໍ່ຫາຊ່ອງທາງຂອງອ້າຍບ່າວຕຽງທອງເພິ່ນໄດ້ ພໍ່ແມ່ພີ່ນ້ອງເອີຍເນາະ ເພື່ອຈະມີເງິນມີຄຳສົມທົບສ້າງເຮືອນ ຫຼືວ່າຊື້ທີ່ດິນໃຫ້ນ້ອງເພິ່ນ ໃຫ້ມີອະນາຄົດທີ່ດີ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະ ບ່າວເນີດກະ ກະຊິມີປະມານນີ້ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ ກະຊິມີປະມານນີ້ເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ກໍມີແຕ່ວ່າບ່າວເນີກະຊິຂໍຕົວລາຈົບຄລິບ ພໍ່ແມ່ພີ່ນ້ອງເອີຍ ເພາະວ່າມື້ອື່ນບ່າວເນີກະຊິເຮັດວຽກເຮັດງານຄືເກົ່າ ພໍ່ແມ່ພີ່ນ້ອງເອີຍ ກະບໍ່ຢາກຢູ່ເດິກປານໃດ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ຫາກວ່າບ່າວເນີເວົ້າຜິດພາດປະການໃດກະຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ບ່າວເນີກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ໄປລະ ພໍ່ແມ່ພີ່ນ້ອງ ພົບເຈີກັນຄລິບໜ້າເນາະ. ບາຍບາຍ ພໍ່ແມ່ພີ່ນ້ອງເອີຍ.